ເຮົາເຮັດວຽກຮ່ວມກັບຫຼາຍພາກສ່ວນ ເຊິ່ງວ່າອາດຈະມີທາງເມືອງ, ທາງແຂວງ ແລະກະຂັ້ນກະຊວງນຳ ແລະກະໂຮງຮຽນ. ເຊິ່ງວ່າໂຮງຮຽນແມ່ນເຮົາຈະເຮັດວຽກຮ່ວມຫຼັກໆ ແມ່ນເຮັດວຽກຮ່ວມກັບເດັກນ້ອຍເນາະ ເຊິ່ງວ່າເດັກນ້ອຍຈະມີຄວາມແຕກຕ່າງກັນເນາະ ແລະກະຢູ່ໃນແຕ່ລະຈຸດແຕ່ລະບ່ອນຫັ້ນຈະມີຄວາມແຕກຕ່າງກັນທາງດ້ານພາສາແດ່ເນາະ ການສົນທະນາ ການສື່ສານ ເຈົ້າ. ບາງແນວສອນມັນຈະຖືກເວົ້າກ່ຽວກັບພວກອະໄວຍະວະເພດ ເຮົາຈະສອນໄປແລ້ວກໍນັກຮຽນເຂົາຈະລະອາຍ ບາງທີເຮົາຖາມແລ້ວເຂົາກໍບໍ່ກ້າຕອບ ມີແຕ່ອາຍຫັ້ນນະ. ເຮັດໃຫ້ຮູ້ສຶກວ່າເດັກນ້ອຍທີ່ວ່າຢູ່ເຂດຫ່າງໄກເນາະ ມີຄວາມກ້າສະແດງອອກ ຫຼືວ່າສະແດງແນວຄວາມຄິດເຫັນກ່ຽວກັບທາງເພດຫັ້ນໜ້ອຍກວ່າເດັກນ້ອຍໃນເມືອງເນາະ. ເພາະສະນັ້ນເປັນຈຸດດີຫຼາຍທີ່ວ່າເຮົາໄດ້ເຂົ້າມາເຮັດວຽກໂຕນີ້ຮ່ວມກັບເດັກນ້ອຍ ເຮັດໃຫ້ເດັກນ້ອຍທີ່ຢູ່ໃນເຂດຫ່າງໄກນີ້ ເຂົາເຈົ້າມີຄວາມຮູ້ເນາະ ກ່ຽວກັບເພດສຶກສາ ແລ້ວກໍຮູ້ວິທີການຮັກສາດູແລຕົວເອງ. ອາດຈະເປັນໃນຊ່ວງທີ່ເຂົາເຈົ້າເປັນປະຈຳເດືອນເນາະ ເຂົາເຈົ້າກໍຊິຮູ້ວ່າ ໂອ້ ຂ້ອຍຕ້ອງດູແລຕົວເອງແນວໃດໃນຊ່ວງນີ້. ນອກຈາກນັ້ນ ໃນແຕ່ລະມື້ຫຼັງຈາກທີ່ວ່າເຮົາຝຶກອົບຮົມແລ້ວ ຫຼືວ່າເຮົາເຮັດຫຍັງແລ້ວ ເຮົາຈະມີການປະຊຸມວາງແຜນຮ່ວມກັນ ເພື່ອວ່າໃນມື້ອື່ນເຮົາຊິເຮັດຈັ່ງໃດ ເຮົາຊິໃຊ້ຮູບແບບວິທີການເກົ່າບໍ່ເນາະ ຫຼືວ່າມີຮູບແບບໃໝ່ທີ່ຕ່າງຈາກທີ່ເຮົາເຮັດມາແລ້ວເນາະ ເພື່ອໃຫ້ກິດຈະກຳມັນໄປໄດ້ດ້ວຍດີຂຶ້ນກ່ອນເກົ່າ. ເຊິ່ງວ່າທີ່ ມມ ນີ້ເນາະ ແມ່ນເຮົາມີການເຮັດວຽກຮ່ວມກັບນັກຮຽນ ໂດຍໃຊ້ຄູ່ມືເມີລິນເນາະ. ໃນໂຮງຮຽນທຳອິດອາດຈະເປັນໂຮງຮຽນທີ່ຄ່ອນຂ້າງຍາກເນາະ ໃນການໃຊ້ສັບພາສາ ເຊິ່ງວ່າມື້ຕໍ່ມາແມ່ນເຮົາໄດ້ປ່ຽນຮູບແບບວິທີການ ເຊິ່ງວ່າເຮົາຈະໃຫ້ເດັກນ້ອຍມີກິດຈະກຳຫຼາຍຂຶ້ນ ເຮັດໃຫ້ເຂົາເຈົ້າຮູ້ສຶກມ່ວນ ແລະກະບໍ່ກົດດັນເວລາເຮັດວຽກຮ່ວມກັບເຮົາ. ນ້ອງຄິດວ່າການມາຮຽນນີ້ມີຜົນດີຫຼາຍ ເພາະວ່າເຮົາຈະບໍ່ໄດ້ແບບຢ້ານຕື່ນຈັ່ງນັ້ນນະ ເຮົາເປັນແລ້ວເຮົາແບບຈະໄດ້ກຽມພ້ອມຮັບມືກັບມັນເລີຍ. ຕອນນັ້ນລາວໄດ້ເຂົ້າໂຄງການນີ້ກໍ ລາວຫັ້ນເວົ້າໄປກໍແມ່ນເຂົ້າໃຈຫຼາຍຕໍ່ກັບການທີ່ໄດ້ໄປຝຶກອົບຮົມເນາະ ກໍມີການປ່ຽນແປງຫຼາຍ ເຂົ້າໃຈແບບວ່າ ສ່ວນຫຼາຍເຂົາເຈົ້າໂຄງການນີ້ຈະມັກເວົ້າເຖິງການເປັນປະຈຳເດືອນຂອງແມ່ຍິງເດ້ເນາະ ຈະເຮັດໃຫ້ລາວເຂົ້າໃຈ ລາວເຂົ້າໃຈກ່ຽວກັບການອັນນັ້ນ ລາວວ່າມັນບໍ່ເປັນບັນຫາສຳຄັນ. ສ່ວນຫຼາຍເຜົ່າມົ້ງເຮົາມັກໜ້າອາຍເນາະ ມັກໜ້າອາຍຕໍ່ການເປັນປະຈຳເດືອນຫັ້ນ ແຕ່ລາວເຂົ້າໂຄງການນີ້ ລາວມັນເຂົ້າໃຈແລ້ວ ເຂົ້າໃຈແລ້ວ ລາວວ່າລາວບໍ່ອາຍ ບໍ່ເປັນຫຍັງ ມັນປົກກະຕິຂອງແມ່ຍິງທົ່ວໄປແລ້ວ. ຢູ່ໃນການສອນຫັ້ນ ມັນຈະມີໂປສເຕີ ມີທີ່ວ່າສອດແຊງ ແລ້ວກໍມີແຕ່ເອົາຮູບໂປສເຕີໃຫ້ເຂົາເຈົ້າເບິ່ງ ແລ້ວກໍມີການແບ່ງກຸ່ມ ແລ້ວກໍໃຫ້ເຂົາເຈົ້າອ່ານແນະນຳ ອັນນີ້ມັນແມ່ນແນວນີ້ແນວນີ້ ແລ້ວສ່ວນຫຼາຍນັກຮຽນຈະສົນໃຈຢູ່ໃນຢາຄຸມກຳເນີດ. ແລ້ວບັດນີ້ມີໂຄງການຂອງພວກເຮົາເຂົ້າມາ ເຂົາເຈົ້າໄດ້ຮຽນຮູ້ວິທີການທີ່ຖືກຕ້ອງເນາະ ເຂົາເຈົ້າສາມາດນຳໄປບອກໝູ່ເຂົາເຈົ້າຢູ່ໃນຫ້ອງວ່າ ອໍ ຊ່ວງເຈົ້າເປັນປະຈຳເດືອນ ເຈົ້າກໍສາມາດມາໂຮງຮຽນໄດ້ເດີ ທາງໂຄງການເນາະ ເພິ່ນມີຜ້າອະນາໄມມາແຈກຢູ່ໃນໂຮງຮຽນຂອງພວກເຮົາ ສາມາດໄປເຊັນເອົານຳອາຈານໄດ້. ຄັນວ່າມີກິດຈະກຳຕື່ມໄປ ນ້ອງຢາກໃຫ້ມີການແຕ່ງກິນເພີ່ມແດ່ ເພາະວ່າແບບມັກເບິ່ງເຂົາແຕ່ງກິນຫັ້ນນະ. ຢາກໃຫ້ທາງໂຄງການເຮົາພັດທະນາໃຫ້ເຂົາເຈົ້າ ໃຫ້ເດັກເຮົາຫັ້ນກ້າຫານ ມີຄວາມສາມາດ ກໍແຮ່ງດີ. ຄືປົກກະຕິຜ່ານມານີ້ ຈິດຕະຍາລາວກໍຫາກໄປໂຮງຮຽນຊຸມື້ກໍຫາກກ້າຫານຢູ່ ຕອບຄຳຖາມຫຍັງກໍຕອບ ແຕ່ຕັ້ງແຕ່ເຂົ້າໂຄງການນີ້ມາ ເຮັດໃຫ້ລາວຫັ້ນເຂົ້າໃຈຫຼາຍອັນ ແລ້ວກໍມີຄວາມກ້າຫານຫຼາຍຂຶ້ນ ໄປກັບຄົນອື່ນຫຼາຍ ເຂົ້າກັບຫຼາຍຄົນໄດ້ນີ້ ກໍດີໃຈນຳລູກ ດີໃຈນຳລູກວ່າລູກເຂົ້າກັບສັງຄົມໄດ້. ເຊິ່ງກິດຈະກຳທີ່ພວກເຮົາດຳເນີນຢູ່ໃນໂຮງຮຽນເນາະ ແມ່ນໄດ້ຮັບການສະໜັບສະໜູນຈາກກະຊວງການຕ່າງປະເທດຍີ່ປຸ່ນ, ປະຊາຊົນຍີ່ປຸ່ນ ແລະ ອົງການແພຣນສາກົນປະຈຳຍີ່ປຸ່ນ. ເຊິ່ງວ່າພວກເຮົາມີຄວາມຫວັງວ່າຈະໄດ້ຮັບການຊ່ວຍເຫຼືອເຫຼົ່ານີ້ເນາະ ໃນຄັ້ງຕໍ່ໄປອີກຕື່ມ. ຂອບໃຈຫຼາຍໆ.